ມາບໍ່ໄດ້ເນາະ ຖ້າບັງເຄິ່ງໜຶ່ງ ຊ່າງບໍ່ມີຄົນມາເລີຍນີ້ເນາະ. ມັນບໍ່ສູ່ມີຄົນເທບໍ່ແຕ່ລະມື້ນະ. ຂະໜາດອອກມາເດີ ຄວາມລຳບາກຂອງເສັ້ນທາງທຸກຄົນ. ຂ້າອັນເຮີເດີ ປັ່ນກັນເດີ. ປາເຕີ ລຳບາກຂະໜາດເນາະ ມາບ້ານເຈົ້າເນາະ. ພໍ່ຢູ່ນາ ນ້ອງດາວກໍຢູ່ນາ. ດຽວເງິນເຮົາຊິໄປມອບຢູ່ພຸ້ນເນາະ. ດີໃຈບໍ່? ດີໃຈ ດີໃຈຂະໜາດ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ບ່າວວົງກໍຢູ່ທີ່ຕະຫຼາດຈຸດຊຸມເມືອງວັງ ຫຼືວ່າຕາແສງເມືອງວັງ ພີ່ນ້ອງ. ຝົນຕົກແຮງໆ ບັນຍາກາດເນາະ. ກໍມີພາລະກິດ ເນື່ອງຈາກຕໍ່ຈາກວິດີໂອທີ່ແລ້ວນະ ມື້ກ່ອນເຮົາມາຮອດແຕ່ນີ້ພໍດີ 6 ໂມງປາຍ ຫຼືວ່າ 18 ນາລິກາ 20 ນາທີນະພີ່ນ້ອງ. ເຮັດໃຫ້ມັນຄ່ຳເນາະ ເດີນທາງແຕ່ເຊົ້າໆ ຝົນຕົກໜັກຊ່ວງນີ້ ຊິໄປເອົານ້ຳ ຫຼືກະເງິນຈຳນວນໜຶ່ງ ຖືວ່າຫຼາຍພໍສົມຄວນເນາະ. ມີພີ່ນ້ອງຝັ່ງໄທມາມອບ ມາຊ່ອຍເຫຼືອນ້ອງດອນນະ ນ້ອງດອນ ນ້ອງດາວ ທີ່ບ້ານຕາໂພ ເມືອງໄຊບົວທອງ ແຂວງຄຳມ່ວນ ທຸກຄົນ. ກໍບໍ່ຮູ້ວ່າຊິໄປໄດ້ຫຼືບໍ່ນະ ການຕິດຕໍ່ຫາໄດ້ຢູ່ ແຕ່ວ່າຊິຂ້າມເຊໄດ້ຫຼືບໍ່ເນາະ ເນື່ອງຈາກຝົນຕົກແຮງອີ່ຫຼີທຸກຄົນ. ເຮົາກໍມາຊື້ນ້ຳດື່ມນະ ນ້ຳຫົວເສືອເນາະ ເພາະວ່າພໍ່ລາວເປັນໝາກໄຂ່ຫຼັງອັກເສບອີ່ຫຍັງນີ້ແຫຼະ ບໍ່ສະບາຍທຸກຄົນເນາະ. ມີເງິນເທົ່າໃດນັ້ນ ເຮົາໄປລຸ້ນນຳກັນເນາະ. ສະພາບເສັ້ນທາງນີ້ຝົນຕົກແຮງຫຼາຍ ເຮົາຊິບໍ່ສາມາດອັບເດດໄດ້ທຸກຄົນ. ຊິຂ້າມໄດ້ຫຼືບໍ່ມື້ນີ້ເນາະ ຊິໄປຮອດບ້ານລາວຫຼືບໍ່ ຊິພົບລາວຫຼືບໍ່ກໍບໍ່ຮູ້ເນາະ. ດຽວເຮົາໄປກັນເລີຍທຸກຄົນ. ສິ່ງທີ່ເຮົາຊື້ກໍມີຂະໜົມເດ້ເນາະ ແລ້ວກໍຊິໄປຊື້ມາໃໝ່ໃນຮ້ານກໍອີກ ແລ້ວກໍນ້ຳດື່ມຫົວເສືອທຸກຄົນ. ໂອ້ ບັນຍາກາດນີ້ສຸດຍອດ ລະຫວ່າງທາງ ການເດີນທາງພີ່ນ້ອງເນາະ ໄປຫາບ້ານສາວດອນ. ພາບທຳມະຊາດງາມຫຼາຍນະໃນຂ້າງທາງ. ເຮັດໃຫ້ຝົນຕົກແຮງກະດະກະດໍທຸກຄົນ ຈັກໆຢູ່ ຄ່ອຍແຮງ ຄ່ອຍແຮງຢູ່ນະ. ໂອ້ ໂອ້ ໝອກຄວັນ ວິວພູເຂົາງາມໆທຸກຄົນ. ລະຫວ່າງຂ້າງທາງເນາະ ຝົນຍ່ອມໄດ້ໜ້ອຍໜຶ່ງນະ ແຮງຄ່ອຍ ຄ່ອຍແຮງ ແຮງຄ່ອຍຢູ່ຝົນນະທຸກຄົນເດີ. ລຳບາກຫຼາຍເນາະ ຖືວ່າປະຈົນໄພຄັ້ງນີ້ກໍເພື່ອພາລະກິດທີ່ຍິ່ງໃຫຍ່ ນັ້ນຄືໄປມອບເງິນໃຫ້ນ້ອງດອນ ນ້ອງດາວ ນ້ອງດາວ ນ້ອງດອນເນາະ ແລະກະຄອບຄົວເພິ່ນ ແລະກະທັງອັນອີ່ພໍ່ລາວເນາະ. ໂອ້ ວິວພູເຂົາງາມສຸດຍອດເລີຍທຸກຄົນເອີຍ. ນີ້ແຫຼະບັນຍາກາດຝົນຕົກ ຫົນທາງນີ້ຍາກຫຼາຍ ຍາກຈົນບໍ່ຢາກພັນລະນາທຸກຄົນເອີຍ. ຝົນກໍຕົກພ້ອມເນາະ ແຕ່ວ່າເມື່ອຍຈາກດູຝົນຕົກກໍມາເບິ່ງບັນຍາກາດເນາະ ຂ້າງທາງ ພູເຂົາງາມໆ ລະຫວ່າງການເດີນທາງທຸກຄົນ ເຮັດໃຫ້ມີຊີວິດຊີວາໄປອີກແບບ. ນີ້ແຫຼະຄືສິ່ງທີ່ປະທັບໃຈທີ່ເຮົາເດີນທາງເນາະ ເຫັນວິວພູເຂົາງາມໆ ຊົນນະບົດທີ່ຫ່າງໄກສອກຫຼີກ ມັນມີຄວາມສຸກພີ່ນ້ອງເອີຍ. ໄດ້ເງິນຈຳນວນໜຶ່ງເນາະ ທຸກຄົນເນາະ ຈາກເຮົາເດີນທາງ 30 ນາທີ ນີ້ເປັນຊົ່ວໂມງແລ້ວ ຫາກໍຮອດບ້ານປ່າຜັກເນົາທຸກຄົນເນາະ. ແຕ່ຕາແສງເມືອງວັງ ຫຼື ຈຸດຊຸມເມືອງວັງມານະ ເສັ້ນທາງນີ້ບໍ່ໃຫ້ເວົ້າ ນ້ຳຖ້ວມທາງ ຝົນຕົກແຮງອີ່ຫຼີທຸກຄົນ ກໍເລີຍບໍ່ໄດ້ອັບເດດເສັ້ນທາງໃຫ້ເບິ່ງເນາະ. ກໍມີຜູ້ໃຫຍ່ໃຈດີ ພີ່ນ້ອງທາງປະເທດໄທ ແຕ່ລາວໄປເຮັດວຽກຢູ່ອາເມລິກາ ປະເທດອາເມລິກາເນາະ ສະຫະລັດທຸກຄົນ. ເພິ່ນກໍມີນ້ຳໃຈທີ່ຍິ່ງໃຫຍ່ເນາະ ຝາກມາໃຫ້ນ້ອງດອນເພື່ອເປັນກຳລັງໃຈ. ພໍ່ລາວກໍບໍ່ສະບາຍເດ້ນະທຸກຄົນນະ ເນາະ. ແຂ່ງຝົນມາທຸກຄົນກໍນອກກະປາເລີຍ ມັນບໍ່ເຫັນຮຸ່ງນະ. ສຳພາລະ ຝົນຕົກແຮງ ນ້ຳເຕັມທາງນີ້ ເຮົາແນມເຫັນນີ້ຈະເປັນພູຊ້າງແຮ່ເດ້ພຸ້ນເດ້. ນີ້ທາງແວ່ບ້ານທ່າໂພທຸກຄົນ ລົງໄປນີ້ຈະຮອດເຊນະ ອີກ 3 ກິໂລຮອດເຊ ບໍ່ຮູ້ວ່າຊິຂ້າມໄດ້ຫຼືບໍ່. ເຮົາໄປຕິດຕາມຮັບຊົມນຳກັນເນາະ. ຝາກເປັນກຳລັງໃຈເດີພີ່ນ້ອງເອີຍ. ຝົນຕົກແຮງຊ່ຳໃດກໍບໍ່ຫວັ່ນເນາະ ໃຈປະສົງພີ່ນ້ອງ. ຕົກລົມແລ້ວພີ່ນ້ອງເອີຍ. ທາງພຸ້ນ. ນີ້ແຫຼະທຸກຄົນເນາະ ຕອນນີ້ເຮົາກຳລັງເດີນທາງມາຮອດເຊນ້ອຍນະ. ພະນັ້ນຈະເປັນບ້ານສາວດອນເນາະ ເປະກົດຍອດພີ່ນ້ອງເອີຍ. ໃກ້ຈະໄດ້ຊຸດກັນຝົນນະ ລັອກລົດໄວ້ຮຽບຮ້ອຍນະ. ດຽວເຮົາຊິຍ່າງລົງ ບໍ່ຮູ້ວ່າມັນມີຫຼືບໍ່ ມີຢູ່ບັກເຂົານະທຸກຄົນ ແຕ່ວ່າບໍ່ຮູ້ວ່າຊິມີຄົນຢູ່ຫຼືບໍ່ນະທຸກຄົນນະເນາະ. ມີຂະໜົມກັບນ້ຳດື່ມສອງແພັກ ນີ້ທຸກຄົນ ກັບນ້ຳດື່ມເນາະ ເພາະວ່າມັນຊິຖືໄປບໍ່ໄດ້ທຸກຄົນ ມັນຊິຖືໄປບໍ່ໄດ້ເນາະ. ຈຳເປັນຕ້ອງໄດ້ນຳເງິນນີ້ໄປມອບໃຫ້ເຂົາສາວດອນເລີຍນະ. ກະຄືຊິແມ່ນເຂົາດຳນາແຫຼະເນາະ. ທາງນີ້ສຸດໂຫດເລີຍ ເກີບລົດນົກທຸກຄົນ ມາກັບຜູ້ດຽວອີກມື້ນີ້ ເນື່ອງຈາກວ່າບ່າວດວງຕິດພາລະກິດທຸກຄົນ ມາຜູ້ດຽວ. ເດີ ກໍຝາກເປັນກຳລັງໃຈ ສູ້ໄປນຳກັນທຸກຄົນ ລຸ້ນໄປນຳກັນເນາະ. ເນາະ ເສັ້ນທາງລົງໄປບໍ່ໄດ້ແລ້ວທຸກຄົນ ນ້ຳຫຼາຍແລ້ວເນາະ. ເຮົາລັອກລົດໄວ້ຮຽບຮ້ອຍນະທຸກຄົນນະ. ພະນີ້ກໍມີຢູ່ໜ້າຄົນນະ ແຕ່ອາດຈະເປັນບ້ານນາປ່າຜັກເນົາເນາະທຸກຄົນເນາະ. ໂອ້ ເຕັມແຮງທຸກຄົນເອີຍ ເສັ້ນທາງນີ້ແຫຼະພີ່ນ້ອງ ນ້ຳຫຼາຍເລີຍ ບໍ່ຮູ້ຊິໄປໄດ້ຫຼືບໍ່ເນາະ. ແຕ່ມັນມີບັກຢູ່ລຸ່ມນີ້ ແລ້ວມີຄົນບໍ່ຈັກແຫຼະ ແຕ່ວ່າໜ້າຈະມີນະທຸກຄົນນະ. ນ້ຳເຊາະທຸກຄົນ ພຽງແຕ່ຝົນຕົກບໍ່ໄດ້ເຫິງນານເນາະ ລົດລົງໄປບໍ່ໄດ້ເລີຍນະທຸກຄົນນະ. ຖ້າໄປກໍຕ້ອງຫຼາຍຄົນ ຍູ້ຊ່ອຍດຽວລົງເນາະ. ເນາະ ສະພາບເສັ້ນທາງບ້ານສາວດອນ ໃຜຮັບໄດ້ທຸກຄົນ ບ້ານສາວດອນສາວດາວ. ໂອ້ ນ້ຳຫຼາຍເລີຍທຸກຄົນເອີຍ. ໂອ້ ດິນເຈີນນີ້ ໂອ້ ດິນເຈີນພີ່ນ້ອງ. ໂອ້ ອັນຕະລາຍຫຼາຍໆເລີຍ ໜັກເຄື່ອງພໍໜັກທຸກຄົນ. ນີ້ແຫຼະນະທຸກຄົນນະ ຖ້າໃຜຊິມາຫາສາວດອນນ້ຳຝົນ ນ້ອງສາວດອນ ນ້ອງສາວດາວ ຫຼືວ່ານ້ອງຄອງເນາະ ຕ້ອງຮັບສະພາບເສັ້ນທາງລາວໄດ້ເດີທຸກຄົນເດີ. ນະ ເສັ້ນທາງ ພາບເສັ້ນທາງທຸກຄົນ ເຂົາຕຶກຈະລົງຢູ່ທຸກຄົນເນາະ. ມັນມີຜູ້ພາໄປຢູ່ບໍ່ນີ້ນະ? ມີຜູ້ພາໄປບໍ່? ບໍ່ມີ. ເອົາແລ້ວ ເຮັດຈັ່ງໃດຊັ້ນນະ? ລອຍເອົາ ແລ້ວແນວຂະມັງແລ້ວບາດນີ້ ມີບັກຢູ່ກໍບໍ່ມີຄົນ ຊ່າງວ່າໄດ້ ແລ້ວຈະຂ້າມໄດ້ທຸກຄົນບາດນີ້ນະ. ໂອ້ ດິນເຈີນນະ ດິນເຈີນລົງເລີຍທຸກຄົນ ຍາມຝົນເນາະ. ເຄື່ອງເຮົາປະເທິງເລີຍນະ ບັນດາພີ່ນ້ອງເຂົາຕຶກຈະລຸງນະ. ໄດ້ໝານຢູ່ບໍ່? ໄດ້ປາຢູ່ບໍ່? ໂອ້ ເຮັດແລ້ວຈັ່ງລົງໄດ້ນີ້ ຫ້ອຍລົດຈັກຂະໜາດພີ່ນ້ອງນີ້ ຍັງບໍ່ລຶບຢູ່ເນາະ. ໄດ້ ລົດນີ້ໄປບໍ່ໄດ້ແລ້ວທຸກຄົນເອີຍ. ຖ້າໄປຕ້ອງຫຼາຍຄົນເນາະ ມານະ. ໂອ້ ລົດເຈີນ ທາງເຈີນທຸກຄົນ ທາງລົດນະມັນເຈີນເນາະ. ນ້ຳມານະ ກະທ່ອມນ້ອຍໆ ທີ່ເຮົາເຫັນມາກ່ອນນະ. ດົນແລ້ວບໍ່ໄດ້ມາເນາະ. ຄືວ່າແຫຼະ ຖ້າຢາກເປັນສະພານບຸນຕ້ອງໃຈໃຫຍ່ ໃຈອົດໃຈທົນ ພີ່ນ້ອງເນາະ. ມື້ນີ້ກໍສາຍດ່ຽວມາຜູ້ດຽວ ເກືອບລົດນັອກແລະ ຂ້າງທາງມາກໍພຸ້ນ ບັນດາສາວໆ ບັນດາຊາວບ້ານເຂົາເຈົ້າຕຶກຈະລຸງ. ໄດ້ໝານຢູ່ບໍ່ຕຶກຈະລຸງນະ? ບໍ່ມີ. ປາບໍ່ທັນຂຶ້ນບໍ່ຈັກເນາະ. ບໍ່ໄດ້ດຳນາບໍ່ຊຸມເຈົ້ານະ? ດຳແລ້ວ ບໍ່ມີແນວກິນແລ້ວ ມາຕຶກຈະລຸງກ່ອນ. ມັນໜາວເນາະ ມາຕຶກຈະລຸງດີກວ່າ. ບໍ່ ສາວດອນຢູ່ເຮືອນຢູ່ບໍ່ນີ້ນະ? ເຂົາໄປດຳນາບໍ່? ເອົາແລ້ວ ເຮັດເລີຍຊິຂ້າມໄດ້ຊະບາດນີ້ນະ. ຂະໝັ້ງຕາຍແລ້ວພີ່ນ້ອງເອີຍ ເຫັນແຕ່ບັກເພິ່ນຢູ່ພ້ານະ ຢູ່ພ້ານີ້ຍັງໄຄໄດ້ໃດ. ເນາະທຸກຄົນ ຕອນນີ້ຊາວບ້ານເຂົາເຈົ້າກຳລັງຂຶ້ນໄປນຳຄົນນະ ເອີ້ນຫາເຂົາເຈົ້າເນາະ. ດຽວເຂົາເຈົ້າລົງມານະ ເອົາສາວດອນໄປດຳນາວ່າຊັ້ນ ຖາມເຂົາຕຶກຈະລຸງນະທຸກຄົນເອີຍ. ກໍດີໃຈຫຼາຍໆເນາະ ທັງດີໃຈ ມັນເປັນການທ້າທາຍນະ ຖືວ່າເປັນຄັ້ງແລກໃນຊີວິດເນາະ ທີ່ໄດ້ເປັນສະພານບຸນໃຫ້ສາວດອນທຸກຄົນ. ມີພີ່ນ້ອງຝັ່ງໄທເນາະ ຝາກເງິນມາໃຫ້ນ້ອງສາວດອນ ນ້ອງສາວດາວນະ ກໍຫຼາຍເຕີບເດີພີ່ນ້ອງ. ດຽວເຮົາໄປລຸ້ນນຳກັນເນາະ ວ່າເທົ່າໃດນະ ເຮົາໄປລຸ້ນນຳກັນທຸກຄົນ. ຖືວ່າຫຼາຍພໍສົມຄວນ ແຕ່ເພິ່ນໄປເຮັດວຽກຢູ່ທີ່ປະເທດສະຫະລັດອາເມລິການະທຸກຄົນນະ. ຄືເຫັນລະສະພາບເສັ້ນທາງເນາະ ຖ້າຜູ້ໃດຮັບສະພາບເສັ້ນທາງແນວໃດເນາະ ພີ່ນ້ອງທັງພາຍໃນ ແລະ ຕ່າງປະເທດ ຕ້ອງໄດ້ຂ້າມແມ່ນ້ຳຂຶ້ນໄປເທິງພຸ້ນເນາະ. ຈະຢູ່ໃນຊົນບ້ານແລ້ວ ທີ່ເຮົາເຫັນປາຍພ້າວນີ້ທຸກຄົນ. ນ້ຳໃນລະດູຝົນນີ້ຍາກມາໃນນີ້ແຫຼະ ບໍ່ເຫັນຄົນຊ່ຳນີ້ມາເລີຍ. ໄດ້ທຸກຄົນ ນ້ຳເຊາະນ້ຳເຈີນໝົດແລ້ວນະນີ້. ຍັງໄຄແຕ່ເຮົານະຊື້ນ້ຳຫົວເສືອນະສອງແພັກທຸກຄົນ ຫົວເສືອໃຫຍ່ນະກັບຂະໜົມເນາະ. ນີ້ໄວ້ຊື້ຫຼາຍກວ່າຫັ້ນລະ ຢ້ານໄປບໍ່ລອດທຸກຄົນ. ມາຜູ້ດຽວເນາະ ບ່າວດວງກໍຕິດພາລະກິດມາຜູ້ດຽວບັດນີ້. ນີ້ແຫຼະສະພາບບັນຍາກາດ ຝົນກໍຕົກ ມາກໍຍາກທຸກຄົນ ເສັ້ນທາງ ໂອ້ຍ ລຳບາກຫຼາຍນະ. ນີ້ລະບັນຍາກາດກໍໄດ້ ເຮົາກໍບໍ່ໄດ້ອັບເດດໃຫ້ພີ່ນ້ອງຫຼາຍເນາະ ເພາະວ່າທາງຍາກຫຼາຍ ຈັກຊິລອດບໍ່ລອດນະທຸກຄົນນະ ເນາະ. ຄັນຖືເຂົ້າສານມານີ້ຢ່າຊິຖືມາພີ່ນ້ອງ ພໍດີພະລາດລົ້ມມາເລີຍ ພະລາດລົ້ມເລີຍເນາະ ເຂົ້າໜົມຈົນເປະກະຍອດ. ໂອ້ຍ ລຳບາກຫຼາຍພີ່ນ້ອງ ແຕ່ກະຖືວ່າແຫຼະ ຊີວິດຕ້ອງມີການທ້າທາຍທຸກຄົນ. ມາກໍມາຄົນດຽວ ຊາວບ້ານກໍຕຶກຈະລຸງນະ ຍັງລໍຖ້າເຂົາເຈົ້າຂຶ້ນໄປນຳຄົນລົງມາເນາະ. ຄືຊິບໍ່ເຫິງເນາະ ຈັ່ງໄດ້ເຂົ້າມາທຸກຄົນເອີຍ. ນີ້ ມັນຈະມີສາຍເຊືອກຂາວໃຫຍ່ໆເນາະ ບັກມັນຢູ່ພະນັ້ນນະ ກໍເລີຍໄປບໍ່ໄດ້ທຸກຄົນເອີຍເນາະ. ຖ້າຢູ່ພະນີ້ ເຮົາຈະໄປໄດ້ ບໍ່ຮູ້ວ່າເທົ່າໃດເທົ່າເລີເນາະ ຄ່າຂ້າມບັກນີ້ທຸກຄົນ. ດຽວເຮົາມາລຸ້ນນຳກັນເນາະ. 4-5-6 ມື້ນີ້ຖືວ່າຝົນລົງໜັກຕົກແຮງ ກໍເຮັດໃຫ້ບັນດາຊາວບ້ານເຂົາເຈົ້າກໍຫຍຸ້ງຍາກໃນການສັນຈອນ ເຮົາກໍຫຍຸ້ງຍາກຄັກ. ມານີ້ກໍໄດ້ເນາະ ແມ່ນຫຍຸ້ງຍາກຄັກພີ່ນ້ອງເອີຍ. ເຂົາເຈົ້າກໍລົງມານະ ບໍ່ຮູ້ວ່າມັນຊິມາໄດ້ຫຼືບໍ່ເນາະ ໄປໄດ້ຫຼືບໍ່ກໍບໍ່ຮູ້ນະ. ລຸ້ນນຳກັນພີ່ນ້ອງ ຄ່າບັກທຸກຄົນເນາະ. ໂອ້ ສາວດອນມາເອົາເອງແລ້ວ ບໍ່ມີຄົນນະ ໃຄແຕ່ເຂົາໄປເບາະສາວດອນນັ້ນ ຄືຊິໜ້າລາວບໍ່ໄກປານໃດນະ ລາໜ້າລາວສອງທົ່ງບໍ່ ຄືວ່າແນວນັ້ນແຫຼະ ມື້ກ່ອນນະທຸກຄົນເອີຍ. ເຂົາເຈົ້າກຳລັງເລີ່ມມານະ ບໍ່ຮູ້ເຂົາມາແບບໃດນະ ຫາກໍມາທຳອິດເລີຍທຸກຄົນ. ມັນໜັກ ຊິໄປໄດ້ຫຼືບໍ່ເນາະ. ລຸ້ນກັນທຸກຄົນ. ໂອ້ ຍູ້ກັນຢູ່ ຄັນຍູ້ຊ່ອຍກໍໄປບໍ່ໄດ້ເລີຍທຸກຄົນ ນ້ຳເລິກນະ. ເຮົາມາລຸ້ນນຳກັນເນາະ. ໂອ້ ໄປໄດ້ບໍ່ເນາະພີ່ນ້ອງເອີຍ. ໂອ້ ນີ້ແຫຼະລຳບາກຂະໜາດເນາະ ພີ່ນ້ອງໃນຊົນນະບົດນະ. ຖ້າວ່າມີທຶນມີຮອນເຮັດໂຄລອຍຟ້ານະທຸກຄົນ ເຂົາເອີ້ນວ່າໂຄອີ່ຫຍັງແຫຼະເນາະ ລັດຢູ່ເທິງພຸ້ນນະ ກໍໜ້າຊິດີເດ້ພີ່ນ້ອງເອີຍ. ເພາະວ່າບ້ານກໍເປັນບ້ານນ້ອຍ ທຶນຮອນກໍບໍ່ຫຼາຍເນາະ ເຮັດໃຫ້ຫຍຸ້ງຍາກ. ໂຄງການກໍບໍ່ມາລົງ. ມັນເປັນບ້ານຊາຍແດນ ຍາກເລີຍທຸກຄົນ ກຳລັງສະນ້ຳຕອນນີ້ເນາະ. ໄຄແຕ່ເຮົາຖືສຳພາລະມາບໍ່ຫຼາຍ ຫຼັກໆກໍຄືນ້ຳດື່ມນະ ເພາະວ່າ ວ່າຊິຊື້ໝີ່ຊື້ນັ້ນມາ ຢ້ານມັນປຽກ. ຝົນຕົກແຮງອີ່ຫຼີທຸກຄົນ ຕອນມານະ ຢູ່ໃນຮ້ານເນາະ ເກືອບ 2 ຊົ່ວໂມງແລ້ວ ບ່າວວົງມາຖ້າຢູ່ນີ້ນະ ແຕ່ມານີ້ນະ ເກືອບຮອດ 2 ຊົ່ວໂມງນະທຸກຄົນນະ. ໄລຍະທາງກໍ 30 ປາຍກິໂລເລັກນ້ອຍ ແຕ່ເຮັດໃຫ້ເລີຝົນຕົກມື້ນີ້ ເຮັດໃຫ້ຫຍຸ້ງຍາກທຸກຄົນເດີ. ໂອ້ ແມ່ນ້ຳກໍເຕັມເລີຍ ໃນນ້ຳເຊນ້ອຍເນາະ. ໄດ້ທຸກຄົນເດີ ໄດ້ຍ້ອນອັນນ້ອງໆເຂົາສອງຄົນນະ ກັບສາວດອນພີ່ນ້ອງ ມາເອົາເນາະ. ນີ້ແຫຼະຫົນທາງກໍຍາກ ຜູ້ຊາຍກໍບໍ່ຫຼາຍໝູ່ບ້ານນີ້ນະ. ໂອ້ ເນາະ ບຶກບືນລຳບາກເລີຍທຸກຄົນ. ລຳບາກເລີຍ ເກືອບມາບໍ່ໄດ້ເນາະ ຖ້າບັກເຫິງໜຶ່ງ ຊ່າງບໍ່ມີຄົນມາເລີຍນີ້ເນາະ. ມັນບໍ່ຊູມີຄົນທ່ຽວບໍ່ແຕ່ລະມື້ນະ? ຂະໜາດອອກມານາ ເຂົາເອົາໄປນາ. ໄດ້ດຳເລີຍນານະ ດຳແລ້ວ ດຳມື້ນີ້ແຫຼະ. ນີ້ມາຖືເອົານີ້ນະ ຖືເອົາຂະໜົມນະ ວ່າຊື້ເຄື່ອງມາຫຼາຍ ໂອ້ຍ ຊື້ບໍ່ລອດດອກວ່າ. ຈັບນີ້ ຈັບນີ້ ກຸມຈຸກໄດ້ມາເລີຍ ກິນມາທີກໍໄດ້. ເອົາ ໜັກເລີຍ ເອົາອອກກໍໄດ້ນະນີ້ເນາະ ຍາກເນາະ. ໄປ ລົງພຸ້ນ. ເອົາ ມາ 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 ມັນ ເອົາເລີຍ ໄປຊະບໍ່ນີ້ ບໍ່ທັນນັ້ນຊະ ຊ່ວຍໄດ້ ໂອ້ ຂຶ້ນໄດ້ໄໝ? ເຂົ້າໄດ້ໄໝ? ນີ້ຫຍັງນີ້ນະ ຖ່າຍ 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 ໄປ ປານີ້ກໍໄດ້ບໍ່ນີ້ນະ? ປານັ້ນແຫຼະ. ໄດ້ຈັກໄຮ່ລະດຳນານະ? ໄດ້ຈັກໄຮ່ລະ? ຮະ? ໄດ້ສອງ ກໍໄດ້ສອງ ແມ່ ດຳໄດ້ຈັກມື້ແລ້ວນີ້ນະ? ກໍດຳມື້ນີ້ ມື້ທີແລກແລ້ວນີ້. ຜົນມັນນັ້ນບໍ່? ມັນກຶກນຳມັນເອີຍ ເອີນະ ນີ້ລະພີ່ນ້ອງ ຊື່ໃດໂຕນະ? ຮະ? ວ່າ ຊື່ໃດ? ອັນນີ້ບໍ່ກັບຕັນເຮີນະ? ນີ້ເດ້ຊະ ກຶກນຳມັນເອີຍ ບໍ່? ບໍ່ມີບໍ່ນີ້ ມາຊ່ອຍກັນຊື່ບໍ່ນີ້? ໂອ້ ພີ່ນ້ອງຕ້ອງດຶງຊ່ອຍດຽວເນາະ ດຶງຊ່ອຍດຽວໃຫ້ມັນໄວນະ. ສາວດອນມາເອົາພີ່ນ້ອງເອີຍ. ມື້ນີ້ກໍມີຂ່າວດີເດ້ ຂ່າວດີເດ້ ມານີ້ສອງມື້ແລ້ວຈັ່ງຮອດນະ ມາບ້ານເຈົ້ານີ້ ປ້າ ພະລຶກອີ່ຫຼີ. ມາວານນີ້ວ່າຊິມາໃຫ້ມັນທັນວ່າ 6 ໂມງເຄິ່ງທັບ ມືດແລ້ວ ກໍເລີຍຈຳເປັນໄດ້ນອນຢູ່ຈຸດຊຸມເມືອງວັງເນາະ. ຄວາມລຳບາກຂອງເສັ້ນທາງທຸກຄົນເດີ ແມ່ນງ່າຍ ຈຶກ ເອີ ໂອ້ ດຶງຂຶ້ນມັນ ຂາມືນີ້ເຊັດເລີຍເນາະ ຫາຊຸມລາວອີກແລ້ວນີ້ເນາະ. ໂອ້ ດຶງຂຶ້ນມັນ ມັດໃນຊິເລີນີ້ນະ ສາວດອນ ມັນຢູ່ບໍ່ກົກໄມ້ນ້ອຍນີ້ໄດ໋? ຜູກເຊືອກອັນນີ້ລະເດີ ເອີ ຜູກເຊືອກນີ້ນຳ. ໄປແລ້ວ ສະນັ້ນກໍບໍ່ໄປແລ້ວ ຍັງໄປເທິງນຳມັນເລີຍ. ຍັງດຳນາຢູ່ແລ້ວນີ້ເນາະ ແມ່ນ ເຂົ້າໄປເບາະນະ ອ້າຍໂທໄປບອກນ້ອງຊາຍ ໂອ້ຍ ມາເອາະນາແລ້ວຍັງຊິໄປເນາະວ່າ ເອີ ຍັງໄດ້ລົງ ໂອ້ຍ ຜູ້ມາເອົາ ຖ້າເປັນຊົ່ວໂມງເລີຍທຸກຄົນເດີ. ຄ່າອັນເຮີເດີ ປັນກັນເດີ ເອົາໄປປັນກັນເດີ ມັນບໍ່ມີໃບນັ້ນເດີ. ປັນ ປັນ ເອີ ດີ ລົບເອົາຢາງດຶງໄວ້ໄດ້ເດີ. ເອີ ບໍ່ມີບ່ອນຊື້ຊັ້ນຂະໜົມກັນເນາະ. ໄປ ບາດນີ້ ຖືວ່າຍາມນີ້ນະ ບໍ່ມີໃຜມາເລີຍບໍ່ ສາວດອນ? ໂອ້ ມີແຕ່ເຂົາມາເລີຍຍາມນີ້ນະ ຍາມນີ້ຫັ້ນໄດ໋ ຍາກເລີຍທາງ ຖືວ່າລົດໄປບໍ່ໄດ້ເລີຍເນາະ. ແມ່ນ ວ້າ ໃຜຈະເປັນອັນເຂີຍບ້ານນີ້ ເບິ່ງເອົາພີ່ນ້ອງ ຫົນທາງ ສະພາບທາງ ເບິ່ງເອົາສະພາບທາງກ່ອນ ຊິກັບຄ່ຳບໍ່ໄດ້ມື້ນີ້ທຸກຄົນເອີຍ ເລີຍມາແຕ່ເວັນເນາະ. ແມ່ນ ເຫັນນັ້ນແຫຼະ ສະພາບເສັ້ນທາງກໍໄດ້ ເກີບລົດນອກມາ ວຸກໆໆ ວ່າໃນຫັ້ນເລິກອີ່ຫຼີ ໂຕນພຸບ ມັນບໍ່ເຫັນ ໃນທາງມານະ. ອໍ ເທີວ່າ ເກືອບມາບໍ່ຮອດຊັ້ນໃດ໋ ຂ້ອຍກະນະ ນ້ຳເຊາະນ້ຳເຈີນທຸກຄົນເອີຍ ນ້ຳເຊາະນ້ຳເຈີນທາງ ໂອ້ ພະລາດລົ້ມໄປພ້ອມ ສະພາບເສັ້ນທາງ. ປາເຕີ ລຳບາກຂະໜາດເນາະ ມາບ້ານເຈົ້າເນາະ ນ້ອງສາວເນາະ. ໂອ້ ລຳບາກ. ມັນຕົກຈັກມື້ແລ້ວຝົນນີ້? ຕັ້ງແຕ່ວັນທີ 4. ສາວດາວກໍໄປນຳກັນນະບໍ່ ດຳນານະ? ໄປດາວກໍໄປ ໄປດຳນາ. ມີລຸ້ນຄືກັນເດ້ ສາວດາວ ພີ່ນ້ອງເອີຍ. ເອີຍລາວ ເອີຍລາວນີ້ແຫຼະ. ເອົາປະໄວ້ໃນເຮືອນນີ້ແຫຼະ ຍ່າງໄປຕໍ່ອີກນີ້ເນາະ. ໂອ້ຍ ຝົນຕົກແຮງອີ່ຫຼີທຸກຄົນ. ບ້ານສາວດອນນີ້ ມາຕອນຝົນຕົກເດີນະ ຝົນຕົກໜັກຊ່ວງນີ້ນະ. ຖ້າບໍ່ມາມື້ນີ້ກໍຈັກມື້ໃດຊິໄດ້ມາ ເພາະວ່າເຮົາກໍເສຍເວລານຳສອງມື້ສາມມື້ ເພື່ອຊິເດີນທາງມາຄືເຫັນນັ້ນແຫຼະ. ໂງ່ຍາມນີ້ເຂົາຂັງໄວ້ແລ້ວເນາະ. ແມ່ນ ຍາມນີ້ຂັງ. ອັດບໍ່ນີ້ນະ ໂຫນີ້? ອັດ. ອັດໂງ່ລະໂອ້ ໂງ່ຊຸມລາວບໍ່ ຫຼືໂງ່ເຂົານະ? ໂງ່ເຂົາຜູ້ເຖົ້າຢູ່. ໂງ່ເຂົາຜູ້ເຖົ້າ. ໂອ້ຍ ນ້ອຍ ຝົນແຮງ ຕົກແຮງວະນີ້. ຂາເມືອຈັກຊິເຮັດໃດເນາະ ຍາກລຳບາກອີກ ຂາເມືອຍາກລຳບາກຄືເຈົ້າອີກແຫຼະ ກະເທີນມາແຫຼະ. ຊິໂຄ້ງທາງພຸ້ນ ທາງບ້ານປ່າໂຄຍໜອງບອນ ໄກອີ່ຫຼີ ໃນແຫ່ງເຕັກ ໃຊ້ເວລາຊິເປັນມື້ພຸ້ນແຫຼະ. ແມ່ນ ໄປໂຄ້ງທາງມາທາງນີ້ນະ ໄກ. ໃຜຈະຢູ່ເຮືອນນີ້ບໍ່ ນ້ອງສາວ? ຮະ? ຄົນລູກຊາຍກັບນ້ອງຊາຍລາວ. ຜູ້ນ້ອຍໆຮະ ຜູ້ຍັງບໍ່ເປັນວຽກຮະ. ໂອ້ ນີ້ແຫຼະເຮືອນສາວດອນນະທຸກຄົນ ທີ່ວ່າເຫັນນະເນາະ. ເອົາຂຶ້ນໄວ້ເທິງພຸ້ນບໍ່ນີ້ ທຸກນ້ຳນີ້ນະ ຝົນຕົກແຮງເນາະ. ເຂົ້າໜົມຫັ້ນສອງແພັກ ເຂົ້າໜົມມາ. ໂອ້ ລູກຊາຍເພິ່ນກໍມາລັດແຫຼະ. ໂອ້ຍ ຕົກແຮງເລີຍຝົນກະ ພີ່ນ້ອງເອີຍ. ໄດ້ບໍ່ ໄດ້ບໍ່? ໜັກເດ້ ລູກຊາຍເອີຍ ໄດ້ບໍ່? ກຳລັງເມື່ອຍໆເນາະ. ເດ້ ຂະໜົມນະ ເຫັນບໍ່ລະ? ເອົາໃຫ້ລາວເລີຍ ຂະໜົມນະ ໃຫ້ລູກໃຫ້ຫຼານເຈົ້າແຫຼະ. ຂອບໃຈແມ່ ຂອບໃຈແມ່. ເຕະກະຍອດທຸກຄົນເອີຍ. ຢູ່ເຮືອນບໍ່ ໃຫ້ໂຕສອງຄົນນະ? ບໍ່ ຢູ່ເຮືອນ. ນີ້ແຫຼະລູກນ້ອງສາວດອນນີ້ພີ່ນ້ອງ. ຈັກປີແລ້ວລະ? ຮະ? ບໍ່ຮູ້ຊ້ຳ. ນີ້ລະພີ່ນ້ອງ ຊິບໍ່ມີພິທີ ຊິບໍ່ມີພິທີຫຍັງເດີພີ່ນ້ອງ. ຮະ? ນີ້ແຫຼະ ມາຮອດມາເຖິງແລ້ວ ສາວດອນເອີຍ. ມາຮອດແລ້ວ ຂອງຝາກ ຂອງຝາກຂອງຕ້ອນພີ່ນ້ອງທາງປະເທດໄທ ແຕ່ຢູ່ ເພິ່ນຢູ່ອາເມລິກາ. ນັ່ງຈັບເຈີລະ ນັ່ງມາລູກ ນັ່ງນີ້ ນັ່ງຈັບເຈີ ນັ່ງນີ້. ໄດ້ກິນບໍ່ຂະໜົມນີ້? ມີໃຫ້ກິນຂະໜົມໃດ໋. ນັ່ງບໍ່? ນີ້ມາ ຮະ? ພໍ່ເຈົ້າຢູ່ນາບໍ່ລະ? ອີ່ພໍ່ຢູ່ນາ ນ້ອງດາວກໍຢູ່ນາ. ດຽວເງິນເຮົາຊິໄປມອບຢູ່ພຸ້ນເນາະ. ອັນນີ້ປະນີ້ແລ້ວມັນຊິໄປບໍ່ໄດ້ດອກ ປະນີ້ພີ່ນ້ອງເອີຍ. ມີນ້ຳຊອກແພັກຂະໜົມສອງສົບນະ ເອົາມາ ເພາະວ່າຊິຖືຫຼາຍກວ່ານີ້ກໍບໍ່ໄດ້ ເພາະວ່າມັນທາງຍາກອີ່ຫຼີ. ແມ່ນ ເກີບລົດເນາະ ລຳບາກໄປນາເດ້. ຝົນກໍຕົກຢູ່ຕອນນີ້ເນາະ. ຊິມີຊ່ຳນີ້ພີ່ນ້ອງເອີຍເນາະ. ຕິດຕາມ EP ຕໍ່ໄປກັນແລ້ວກັນເດີພີ່ນ້ອງເດີ. ຂອບໃຈຫຼາຍໆ ຂອບໃຈ ດີໃຈບໍ່? ດີໃຈ ດີໃຈຂະໜາດ. ມາກັບສະໃພ້ເດ້ນີ້ ມີແຕ່ວ່າຊິຖືນຳ. ມາເພາະບໍ່ຮູ້ວ່າ ບໍ່ຄິດວ່າເສັ້ນທາງມັນຊິຍາກປານນີ້ ແຕ່ວ່າທາງຍາກກໍເລີຍບໍ່ກ້າຖືຫຼາຍນະ. ດຽວໄປຕິດຕາມຊົມ EP ຕໍ່ໄປທຸກຄົນ.